ວ ເອົາຜົວແລ້ວ. ຄ່າດອງເທົ່າໃດລູກສາວແມ່? ບໍ່ມີ ບໍ່ມີເລີຍ. ບໍ່ມີເລີຍ. ໂອ້ ສະແດງວ່າຍັງອີກສອງຄົນນີ້ກໍບໍ່ມີອີກ. ບໍ່ມີ ບໍ່ມີອີກ. ໂອ້ ເປັນຈັ່ງໃດຖານະ ຍັງໂສດແທ້ບໍ່ນ້ອງ? ໂສດແທ້. ຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ສ່ວນຜູ້ນ້ອງເດ ເປັນຈັ່ງໃດ? ໂສດແທ້ບໍ່ນ້ອງ? ໂສດ. ໂສດ. ຖ້າຢາກມີຄົນຈີບກໍຈີບໄດ້ເນາະ. ຈີບໄດ້ພີ່ນ້ອງເອີຍ. ບອຍແມ່ ຄັນຖ້າລູກສາວອີ່ແມ່ຊິເອົາຜົວຝັ່ງໄທຝັ່ງລາວໃຫ້ໄດ້ບໍ່? ໄດ້ບໍ່? ແລ້ວເຮົາກໍບໍ່ຮູ້ຄືກັນ. ບໍ່ຮູ້ລູກສາວເນາະ. ຄັນລູກສາວມັກນີ້ໃຫ້ເລີຍ. ຄ່າດອງອີ່ແມ່ກໍເວົ້າແລ້ວພີ່ນ້ອງ ຕິດໜີ້ໄດ້. ລູກສາວນີ້ບໍ່ ອີ່ແມ່ໄປຫາເງິນຕະຫຼອດບໍ່? ເອີ ໄປຫາແລ້ວມາບໍ່ມີເງິນ. ເພາະວ່າຫຼັງຈາກທີ່ລູກສາວໄດ້ເງິນແລ້ວກໍລູກສາວກໍຊື້ເຂົ້າອີກ. ຊື້ເຂົ້າ ບໍ່ມີເຂົ້າກິນ. ອັນຂອງເພິ່ນກໍປະມານສ່ຳນີ້ລະພີ່ນ້ອງ. ແລ້ວໄດ້ຊື່ເພຈຂອງນ້ອງໂສດໆເນາະ. ໂອ້ ນ້ອງສາວເພິ່ນທີສາມກໍເອົາຜົວແລ້ວ ຄ່າດອງບໍ່ມີເລີຍພີ່ນ້ອງ. ມື້ວານນີ້ ມື້ຊືນນີ້ ພໍ່ເພິ່ນວ່າຜູ້ໃດມັກລູກສາວຂ້ອຍ ຂ້ອຍບໍ່ເອົາເງິນດອກ ຕິດໜີ້ໄດ້. ແມ່ນອີ່ຫຼີບໍ່ເອີຍ? ຮະ ເວົ້າແທ້ບໍ່? ນີ້ພີ່ນ້ອງ ອັນນີ້ຈະເປັນບ້ານຜູ້ສາວເດ້. ມາເຂດນີ້ຕ້ອງມາຢ້ຽມຢາມຜູ້ສາວກ່ອນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ບັນໄດສູງອີ່ຫຼີພີ່ນ້ອງ. ນີ້ເຫັນບໍ່? ບັນຍາກາດລອບໆໃນໝູ່ບ້ານນີ້ ເຂົາເຈົ້າຕັ້ງເຮືອນກໍຕິດກັນເລີຍພີ່ນ້ອງ ເຫັນບໍ່ພີ່ນ້ອງ? ເປັນໝູ່ບ້ານທີ່ຢູ່ກັບທຳມະຊາດ ຫຼືວ່າຕີນພູເຂົາ ເຫັນບໍ່? ເຂົາເຈົ້າຕັ້ງເຮືອນກໍຕິດໆກັນເລີຍພີ່ນ້ອງ. ອັນນີ້ຜູ້ສາວ ໂອ້ ສາວຄົນງາມ. ສະບາຍດີຈ້າ. ສະບາຍດີ. ຫາກັນມາແຕ່ໃສ? ອ້າຍເຫັນນ້ອງຍ່າງແບບໆ ຮະ? ເອີ ເສຍຫຍ້າເຮົາ. ເສຍຫຍ້າ. ເອີ ເສຍຫຍ້າສວນ. ເສຍຫຍ້າກັບຜູ້ໃດ? ກັບແມ່ຂ້ອຍ ນ້ອງຂ້ອຍ. ໂອ້ ນ້ອງສາວ. ນ້ອງຊື່ແນວໃດ? ຊື່ເທິງ. ສາວເທິງ. ໂອ້ ໃນໝູ່ບ້ານນີ້ ບຳຕາໄປແຕ່ລະເທື່ອກໍບໍ່ໄດ້ພໍ້ ເພາະວ່ານ້ອງກໍໄປຮັບຈ້າງ ບໍ່ມີເງິນບໍ່ມີຄຳພີ່ນ້ອງ. ອັນນີ້ຈະເປັນເຮືອນຂອງນ້ອງ ເຫັນບໍ່ພີ່ນ້ອງ? ນ້ອງກໍບໍ່ມີງານແລ້ວພີ່ນ້ອງເອີຍ. ແນວໃດຊື່ເພຈຂອງນ້ອງ? ຮະ? ເຟສກໍ ຊື່ແນວໃດເຟສເຈົ້າ? ເຟສຍັງໂສດ ໆ. ໂສດໆ. ອ້າວ ມາທາງໃດມີແຕ່ໂສດໆເບິດເຟສບຸກ. ພາສາລາວຫຼືພາສາໄທ? ພາສາລາວ. ພາສາລາວເນາະ. ໂອ້ ໂສດໆ. ຖ້າຜູ້ໃດຢາກມັກກໍທັກຫາໄດ້. ໄດ້ບໍ່? ໄດ້. ໄດ້ເນາະ. ຕອນນີ້ຍັງໂສດອີ່ຫຼີບໍ່? ເອີ ຍັງໂສດອີ່ຫຼີ. ຄິດວ່າໂສດແຕ່ເຟສ ຕົວຈິງກໍໂສດແທ້ເນາະ. ຕົວຈິງກໍໂສດ ເຟສກໍໂສດ. ໂອ້ ໂສດໝົດທຸກຢ່າງເພິ່ນວ່າພີ່ນ້ອງ. ນ້ອງກໍມາແຕ່ເຮັດວຽກເຮັດງານ ກໍເຮືອນກໍບໍ່ມີຫຍັງພີ່ນ້ອງ. ເປັນໜ້າສົງສານເລີຍພີ່ນ້ອງເອີຍ ສາວລາວຄົນນີ້. ສະບາຍດີສາວເທິງ. ສະບາຍດີ. ເປັນຈັ່ງໃດເນາະ ຫາຍໜ້າຫາຍຕາດົນ. ຄິດວ່າໄປເອົາຜົວຢູ່ພຸ້ນນະບໍ່ຈັກ. ອ້າວ ບໍ່ມີໃຜມັກນະ. ແມ່ນຊະບໍ່? ແມ່ນແທ້. ເປັນຈັ່ງໃດກະໂຕ? ເອົາຜົວແລ້ວ. ເອົາຜົວແລ້ວ. ໂອ້ ເມື່ອໃດນ້ອງສາວເຈົ້າເອົາຜົວນະ? ດົນແລ້ວ. ດົນແລ້ວ. ຈັກເດືອນແລ້ວ? ແຕ່ເດືອນເທົ່າວ່າ ແຕ່ເດືອນ 4 ບໍ່? ເດືອນ 4. ໂອ້ ປະມານເດືອນ 1 ເນາະ ເດືອນປາຍ. ເດືອນ 1. ເຂົາເຮັດດອງເລີຍບໍ່? ເຮັດແລ້ວ. ເທົ່າໃດດອງນ້ອງສາວ? ຄ່າດອງ? ບໍ່ມີ. ບໍ່ມີເລີຍ. ໂອ້ ບໍ່ມີເລີຍກໍເຮັດໄດ້ເນາະ ເອົານຳກັນໄດ້ເນາະ. ຄິດວ່າມີເງິນມີຄຳ ບໍ່ມີບໍ່ນ້ອງ? ບໍ່ມີ. ອ້າວ ຄ່າດອງເຈົ້າຈັກໜ້ອຍເທົ່າໃດ ເຈົ້າຊິເອົາ? ຂ້ອຍຖາມອີ່ພໍ່ເຈົ້າມື້ນັ້ນ ອີ່ພໍ່ເຈົ້າວ່າ ຖ້າຜູ້ໃດມັກລູກສາວຂ້ອຍ ຂ້ອຍບໍ່ຢາກໄດ້ຄ່າດອງດອກ ເອົາໄປເລີຍ ເພິ່ນວ່າ. ແມ່ນແທ້ບໍ່ນ້ອງ? ໂອ້ ຄືກັນ. ອີ່ພໍ່ເຈົ້າໃຈດີອີ່ຫຼີເດ້. ມື້ວານມື້ຊືນນີ້ໂລດ ຂ້ອຍໄດ້ພໍ້ອີ່ພໍ່ເຈົ້າ ອີ່ພໍ່ເຈົ້າວ່າຜູ້ໃດມັກລູກສາວຂ້ອຍສາມຄົນກໍເອົາໄປເລີຍ. ນ້ອງສາວກໍຍັງບໍ່ມີເນາະ ຄ່າດອງເນາະ. ໂອ້ ເພາະວ່າບ່າວຕາກໍຊິໄປຖາມສາວຫອມ ສາວຫອມວ່າຄ່າດອງຂ້ອຍ 20 ລ້ານກີບ ຜູ້ໃດຈະເອົາກໍເອົາ ແບ້ຕົວໜຶ່ງກໍພໍ. ສາວເທິງເທົ່າໃດເຈົ້າ ຄ່າດອງເຈົ້າ? ຮະ? ເຈົ້າບໍ່ຢາກໄດ້ເລີຍບໍ່ ຄ່າດອງເຈົ້ານະ? ບໍ່ຢາກໄດ້ເລີຍບໍ່? ໃຜກໍບໍ່ຢາກໄດ້ ຢາກໄດ້ເດ້. ຢາກໄດ້ເທົ່າໃດເອົາ? ເອີ ຄ່າດອງເຈົ້າ? 30. 30. ໂອ້ ເຈົ້າ 30 ລ້ານອີກເນາະ. 30 ລ້ານເນາະ. ຄັນຖ້າຜູ້ໃດມັກສາວເທິງກະຕ້ອງກຽມໄປໂລດ 30 ລ້ານກີບ. ເປັນໜີ້ກ່ອນຈຶ່ງຈ່າຍ ເພິ່ນວ່າ. FC ວ່າ ຂ້ອຍບໍ່ມີເງິນ ຂ້ອຍຊິດາວກ່ອນໄດ້ບໍ່? ດາວກ່ອນໄດ້. ຮະ? ດາວໄດ້ບໍ່? ດາວລົດຍັງດາວໄດ້ເນາະ. 30 ລ້ານ. ດອກຊາຍໂຕອີກ. ໂອ້ ກິນແຕ່ເຂົ້າເຈົ້າທາງນັ້ນ. ມາບ້ານເຮົາແລ້ວກິນເຂົ້າໜຽວ. ໂອ້ ແບບໄປດອຍເດັບມາ ແບບລະບຽບລະເບນທຳຕະຄຳມັນເລຍ. ເວລາເປັນ ສາວໂສດຢູ່ບ້ານຢູ່ເຮືອນຢູ່ຊານນີ້ ຕ້ອງຊ່ວຍວຽກອີ່ພໍ່ອີ່ແມ່. ມື້ນີ້ເພິ່ນຫາກະມາແຕ່ເສຍຫຍ້າສວນກັບອີ່ແມ່ອີ່ພໍ່ເພິ່ນ ເພິ່ນວ່າ ອີ່ພໍ່ຈັກນຳອີ່ພໍ່ແຫຼະ ບໍ່ໄປນຳຕະຫຼອດເລີຍ ອີ່ພໍ່ມີແຕ່ຢູ່ເຮືອນ. ເພາະວ່າອີ່ພໍ່ກໍເປັນຫົວໜ້າ ກໍເລີຍບໍ່ກ້າຊວນອີ່ພໍ່ເນາະ. ຄັນຊວນອີ່ພໍ່ ອີ່ພໍ່ຮ້າຍບໍ່? ຮະ? ນ້ອງກ້າບໍ່ ຊວນອີ່ພໍ່? ບໍ່ກ້າເລີຍ. ມີແຕ່ເຈົ້າກັບອີ່ແມ່ບໍ່ໄປເຮັດວຽກຕະຫຼອດ? ເຈົ້າກໍໄປຮັບຈ້າງອີກ? ໂອ້ ພີ່ນ້ອງ ໄປຮັບຈ້າງມາ ເອົາເມືອເງິນເທົ່າໃດ? ໄດ້ເທົ່າໃດ? 2 ລ້ານ. 2 ລ້ານ. 2 ລ້ານ. ຈ້າງລົດແຕ່ພຸ້ນຮອດບ້ານເຮົາຈັກແສນເບິດ? 450,000. 450,000. 450,000. ໂອ້ 450,000 ພີ່ນ້ອງເອີຍ ຈ້າງຄ່າລົດເພື່ອຊິຮອດບ້ານກໍ 450,000. ທັງກິນ ທັງຄ່າລົດ 450,000. ແຕ່ບັນຈາເລີຍໄດ້ໄປໄດ້ ບໍ່ໄດ້ກິນ ອົດເລີຍ ອົດເລີຍ. ຢູ່ໃນລົດນະບໍ່ໄດ້ກິນເຂົ້າເລີຍ. ອົດເລີຍ ໝູຕະເບີເຂົາຈູເຂົາອົດ. ໂອ້ ລົງມາແຕ່ວຽງຮອດເຊໂນ 4 ໂມງເຊົ້າ. ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍ. ຂີ່ລົດຕໍ່ອີກ. ແຕ່ເຊໂນ 4 ໂມງນີ້ 4 ໂມງເຊົ້າ ເຈົ້າຂີ່ລົດໃຜອີກ ຊິກັບເມືອງນອງ? ແລ້ວໄປລົດນັ້ນລະ ລົດສອງແຖວຫັ້ນລະ. ເອີ ຈ້າງລົດສອງແຖວອີກ ຢູ່ເມືອງເຊໂປນອີກ. ໂອ້ ພີ່ນ້ອງ ກໍບໍ່ໄດ້ກິນເຂົ້າອີກ. ບໍ່ໄດ້ກິນເຂົ້າອີກ. ບໍ່ໄດ້ກິນເຂົ້າເລີຍ. ໂອ້ ຮອດຢູ່ເຮືອນກໍບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ກິນເຂົ້າ? ບໍ່ຢາກກິນ ຫຼືວ່າບໍ່ມີເງິນນ້ອງ? ບໍ່ຢາກກິນ. ບໍ່ຢາກກິນແດ່ ເພາະວ່າເງິນເຮົາກໍບໍ່ຫຼາຍເນາະ ໃນຖົງເນາະ. ແມ່ນ ຄັນຖ້າເຮົາຊື້ກິນມັນກໍເບິດເນາະ ບໍ່ຮອດອີ່ພໍ່ອີ່ແມ່ ເງິນເຮົາໄປຫາຮັບຈ້າງ. ແມ່ນ. ເພື່ອຊິຮອດວຽງຈັນກໍບໍ່ແມ່ນງ່າຍໆ ພີ່ນ້ອງເອີຍ. ສາວຄົນສູ້ຊີວິດອີ່ຫຼີພີ່ນ້ອງ. ເພາະວ່າໄປເຮັດງານກໍມັນຕ່າງແຂວງຕ່າງເມືອງເນາະນ້ອງ. ເດືອນໜຶ່ງກໍມັນກໍຊິບໍ່ໄດ້ກຸ້ມອີກ ເພາະວ່າບໍ່ມີໃຜເບິ່ງເຮົາ ເວລາເຮົາເຈັບເປັນນີ້ມັນຍາກເນາະ ກໍເລີຍກັບເນາະ. ເງິນເດືອນມັນກໍເບິດແລ້ວເດ້ພີ່ນ້ອງເອີຍ. ແຕ່ສາວເທິງນີ້ຄົນສູ້ຊີວິດເລີຍ ໄປໄດ້ພີ່ນ້ອງ. ຂະໜາດບ່າວອຳຕາກໍເຄີຍອອກເມືອງອອກນັ້ນກໍບໍ່ເຄີຍຮອດນະຄອນຫຼວງເດ້ພີ່ນ້ອງເອີຍ. ອັນນີ້ຄືອີ່ແມ່ເຈົ້າບໍ່? ໂອ້ ອີ່ແມ່ກໍເຖົ້າເລີຍເນາະ ອີ່ແມ່ເນາະ. ຕຸ້ຍແຮງເນາະ ອີ່ແມ່. ວ່າໝູ່ບ້ານເຮົາກໍບໍ່ມີບ່ອນຮັບຈ້າງແລ້ວເນາະ ຕິດກັບເຕັມພູເຂົາ ນອກກັບເມືອງພີ່ນ້ອງ. ກໍແບບກວາຍຖ້າກວາຍ ຖ້າກວາຍໄປຫຳ ໄປເຍຍກວາຍເມືອງນອງເນາະ ແບບປະຕະວຽກປານໃດ. ຜູ້ບ່າວທາງນັ້ນຫຼາຍບໍ່ ຜູ້ບ່າວທາງນັ້ນ? ໂອ້ຍ ຫຼາຍ ຄົນລາວສູງກໍຫຼາຍ. ໂອ້ ມີແຕ່ຄົນຫຼໍ່ໆເນາະ. ຫຼໍ່ ໆ ຄົນຫຼໍ່ໆ ຄົນລາວສູງ. ແມ່ນໆ ສູງຍາວຂາວເທ່ເນາະ. ຫຼວງພະບາງ. ຫຼວງພະບາງກໍມີອີກທາງນັ້ນ. ຫຼວງພະບາງ. ໂອ້ ຫຼວງພະບາງກໍມີ. ບ່ອນເຈົ້າໄປເຮັດງານນະ ຜູ້ບ່າວຈີນກໍມີຢູ່ຫັ້ນ. ເອີຍ ໂອ້ຍ ວຽກຈີນ. ຈັ່ງວ່າເຈົ້າຕິດເງິນຢວນແລ້ວ ກໍເລີຍບໍ່ຢາກກັບບ້ານແມ່ນບໍ່? ຮະ? ບໍ່. ເຄີຍເຫັນບໍ່ເງິນຢວນ? ບໍ່ເຄີຍ. ບໍ່ເຄີຍເຫັນ. ເງິນບາດກໍບໍ່ເຄີຍເຫັນ. ເອີ ເຄີຍເຫັນແຕ່ເງິນກີບເຮົາເນາະ. ບັນຍາກາດເຮືອນຂອງນ້ອງປະມານສ່ຳນີ້ພີ່ນ້ອງ ເປັນໜ້າສົງສານເດ້. ອີ່ແມ່ ສາວເທິງວ່າຄ່າດອງສາວເທິງ 30 ລ້ານ ດາວໄດ້ ໄດ້ອີ່ຫຼີບໍ່? ໄດ້. ໄດ້ເນາະ. ໂອ້ ພີ່ນ້ອງ ໄດ້ອີ່ຫຼີເດີ 30 ລ້ານ ເພິ່ນວ່າດາວໄດ້ລູກສາວເພິ່ນພີ່ນ້ອງ. ເພິ່ນຫາອາຫານນະ ບໍ່ມີອາຫານກິນພີ່ນ້ອງເອີຍ. ບໍ່ຕ້ອງຫາ ບໍ່ຕ້ອງຫາ ເຮົາກິນແລ້ວ ກິນເຂົ້າກິນນ້ຳແລ້ວ ບໍ່ຕ້ອງຫາ ແມ່ເອີຍ. ເຈົ້າເມື່ອໄລ່ມາແຕ່ໄຮ່ແຕ່ສວນ. ອັນນີ້ຄືອີ່ແມ່ຂອງສາວເທິງເດ້ ເພາະວ່າເຮັດວຽກກໍປະມານສາມຄົນມື້ນີ້ພີ່ນ້ອງເອີຍ. ຄົນສູ້ຊີວິດ ສາວລາວຄົນນີ້ພີ່ນ້ອງ. ເພິ່ນວ່າຄ່າດອງ 30 ລ້ານດາວໄດ້ ຂະໜາດລົດຍັງດາວໄດ້. ນີ້ເຫັນບໍ່ພີ່ນ້ອງ ບ່ອນເຮືອນນ້ອງກະບ່ອນເຮັດກິນເຫັນບໍ່ ກໍຄືແບບນີ້ເລີຍເດ້ ແບບເຂດຊົນນະບົດຊົນເຜົ່າບຣູ ແບບເຂົາເຈົ້າກະບ່ອນເຮັດກິນແບບນີ້ເລີຍພີ່ນ້ອງ. ຢູ່ທາງເທິງກະເຂົາເຈົ້າກໍຕ້ອງເຮັດແບບນີ້ເດ້ພີ່ນ້ອງ ເວລາເອົາໄວ້ຖ້ວຍ ເວລາເອົາໄວ້ໝໍ້ພີ່ນ້ອງ ເຫັນບໍ່. ຫຼັງຈາກເຂົາເຈົ້າເຮັດກິນແລ້ວກໍເອົາໄວ້ຢູ່ທາງເທິງເດ້. ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງເອີຍ. ບ້ານຂອງນ້ອງກໍບໍ່ມີຫຍັງລະພີ່ນ້ອງ ຄັນຍາມຝົນນີ້ມັນຊິຮົ່ວໝົດເລີຍ ເຫັນບໍ່ພີ່ນ້ອງ. ອີ່ແມ່ກໍເຖົ້າແລ້ວ ສ່ວນນ້ອງສາວ ນ້ອງສາວກໍເອົາຜົວປະ ມີແຕ່ນ້ອງເທິງ ຍັງອີກນ້ອງຄົນໜຶ່ງເນາະ ຍັງບໍ່ທັນເອົາຜົວ. ໂອ້ ເຈົ້າເປັນສາວຕາໂອ້ຍບໍ່ແມ່? ສາວເຜົ່າຕາໂອ້ຍ ສາວເຜົ່າຕາໂອ້ຍບໍ່? ໂອ້ ເຈົ້າເອົາຜົວທາງບ່າວມັງກອງ. ໂອ້ ຢ້ານລູກສາວຈັກໜ້ອຍກໍຊິເອົາຜົວທາງເຜົ່າຕາໂອ້ຍແລ້ວຈັກໜ້ອຍນີ້. ເຈົ້າເວົ້າໄດ້ຕາໂອ້ຍບໍ່? ບໍ່ໄດ້ບໍ່ເທິງ? ບໍ່ໄດ້ ບໍ່ໄດ້. ເພາະວ່າເຮົາກໍເປັນຄົນມັງກອງເນາະ ອີ່ພໍ່ເປັນຄົນມັງກອງ ອີ່ແມ່ເປັນຄົນຕາໂອ້ຍ ຕ້ອງເວົ້າມັງກອງເນາະ. ແມ່ນ. ໂອ້ ແຕ່ວ່າອີ່ແມ່ເວົ້າໄດ້ຕາໂອ້ຍເນາະ ເວົ້າໄດ້ເນາະ ພາສາຕາໂອ້ຍດຽວນີ້ເນາະ. ຍັງຈື່ບໍ່? ຈື່ ຍັງຈື່ໄດ້ພີ່ນ້ອງເອີຍ. ທຸກຍາກ. ບັດເອົາຜົວທາງບ່າວບາງກອງແລ້ວກະ ເຮືອນຊິຢູ່ກໍບໍ່ມີອີກ. ທຸກຍາກປາກໝອງ. ທຸກປາກໝອງ. ໂອ້ ທຸກຍາກປາກໝອງນະ ຜົວກໍຢູ່ໃຫ້ລະລຸກ. ໂດຍ ໂດຍ ແມ່ນຫຍັງອີກ ສາວເຖິງນີ້ ແມ່ນຫຍັງ ແມ່ນຫຍັງ ສາວເຖິງກັບແມ່ນີ້ ຫົວຄັກອີ່ຫຼີ ເວົ້າພາສາລາວນີ້. ບໍ່ຮູ້ພາສາລາວ ບໍ່ຮູ້. ບໍ່ຮູ້ພາສາລາວບໍ່? ລາວກໍບໍ່ຮູ້ ອາຍຸຕົວເອງກໍບໍ່ຮູ້ອີກເນາະ. ແມ່ກໍເວົ້າລາວໄດ້ບໍ່? ເວົ້າລາວ ຄວາມລາວກໍບໍ່ຮູ້ ແມ່ ລາວກໍບໍ່ຮູ້ ບໍ່ຮູ້ເລີຍ. ຄວາມແຕ່ລາວເຖິງນີ້ຮູ້. ຮູ້ແຕ່ກິນເຂົ້າຈະໂດຍ. ຈະໂດຍ ຕາຍໄວ ຕາຍໄວ. ໂອ້ ລູກສາວ ລູກສາວເຮັດໜໍ່ໄມ້. ລູກສາວກາງບໍ່ນີ້ບໍ່? ລູກສາວນີ້ມີຍັງຫຼາຍ. ໂອ້ ພີ່ນ້ອງເອີຍ ລູກສາວເພິ່ນ ລູກສາວທຸກຢ່າງ ຍັງຫຼາຍຢູ່ເດ້ນີ້. ລູກສາວກາງບໍ່ ສາວເຖິງ? ສາວກາງ. ໂອ້ ໄດ້ຫຍັງນ້ອງ? ໄດ້ຫຍັງ? ໄດ້ໜໍ່ໄມ້ບໍ່? ໂອ້ ເພິ່ນໄດ້ໜໍ່ໄມ້ເດ້ພີ່ນ້ອງ ຊາວເຂດນີ້ ຫຼັງຈາກມາແຕ່ສວນຕ້ອງເກັບໜໍ່ໄມ້ມາເຮືອນມາຊານພີ່ນ້ອງ. ສອງໄອ້ນ້ອງ ໂອ້ຍ ພີ່ນ້ອງ ໃຫຍ່ສ່ຳກັນເລີຍເດ້ ເຫັນບໍ່? ເພາະວ່າປົກກະຕິເຮືອນຫຼັງນີ້ມີຜູ້ສາວສາມຄົນ ແຕ່ຜູ້ໜຶ່ງເອົາຜົວແລ້ວເນາະ ເອົາຜົວບ້ານດຽວກັນພີ່ນ້ອງ. ລູກສາວຂອງໄອ້ແມ່ຜູ້ທີສອງນັ້ນເອົາຜົວແລ້ວບໍ່? ຜູ້ໜຶ່ງເອົາຜົວ ເອົາຜົວແລ້ວ ເອົາຜົວແລ້ວ. ຄ່າດອງເທົ່າໃດລູກສາວແມ່? ບໍ່ມີ ບໍ່ມີເລີຍ. ບໍ່ມີເລີຍ. ໂອ້ ສະແດງວ່າຍັງອີກສອງຄົນນີ້ກໍບໍ່ມີອີກ. ບໍ່ມີ ບໍ່ມີອີກ. ເຮັດຫຍັງສາວເຖິງ? ຊິແກງໜໍ່ໄມ້. ລ້າງໝໍ້. ໂອ້ ລ້າງໝໍ້ຊິແກງໜໍ່ໄມ້. ເພາະວ່ານ້ອງສາວເພິ່ນກະຫາກະມາແຕ່ໄຮ່ເນາະ ກໍເລີຍມີໜໍ່ໄມ້ພີ່ນ້ອງເອີຍ. ເພິ່ນຊິແກງໜໍ່ໄມ້ ອາກາດຍາມຕອນທ່ຽງພີ່ນ້ອງເອີຍ. ນີ້ພີ່ນ້ອງ ນີ້ນ້ອງສາວເພິ່ນກໍກຳລັງຊິແກງໜໍ່ໄມ້ພີ່ນ້ອງ ເພາະວ່າອັນນີ້ກໍຈະເປັນບ່ອນຈຸດເຂົາເຈົ້າດັງໄຟຊິແກງໜໍ່ໄມ້ພີ່ນ້ອງເອີຍ. ຄັນຖ້າລູກສາວອີ່ແມ່ຊິເອົາຜົວຝັ່ງໄທຝັ່ງລາວໃຫ້ໄດ້ບໍ່? ໄດ້ບໍ່? ແລ້ວເຮົາກໍບໍ່ຮູ້ຄືກັນ. ບໍ່ຮູ້ລູກສາວເນາະ. ຄັນລູກສາວມັກນີ້ໃຫ້ເລີຍ. ໂອ້ ເພາະວ່າລູກສາວຄົນໜຶ່ງກໍເອົາຜົວແລ້ວ. ແກງໜໍ່ໄມ້ເປັນເນາະສາວເຖິງ. ຄົນກໍງາມ ແກງໜໍ່ໄມ້ກໍເປັນເດີພີ່ນ້ອງ. ຄົນໃຈຫຼໍ່ເດ້ພີ່ນ້ອງ ຄົນສູ້ຊີວິດເດ້ ນ້ອງເຖິງເດ້. ເພິ່ນວ່າເພິ່ນໜັງສືກໍບໍ່ເປັນ ແຕ່ເພິ່ນໄປເຮັດງານຮອດນະຄອນຫຼວງວຽງຈັນພີ່ນ້ອງ. ສ່ວນນ້ອງສາວກໍກຳລັງຊິ ແມ່ນຫຍັງເຂົາເອີ້ນ ກຳລັງຊິເປາະໜໍ່ໄມ້ພີ່ນ້ອງເອີຍ. ງານກໍທຸກແກ່ຍາກເອີຍ. ເວົ້າພາສາລາວໄດ້. ເພາະວ່າລູກສາວນີ້ບໍ່ ໄອ້ແມ່ໄປຫາເງິນຕະຫຼອດບໍ່? ເອີ ໄປຫາແລ້ວມາບໍ່ມີເງິນ. ເພາະວ່າຫຼັງຈາກທີ່ລູກສາວໄດ້ເງິນແລ້ວກໍລູກສາວກໍຊື້ເຂົ້າອີກ. ຊື້ເຂົ້າ ບໍ່ມີເຂົ້າກິນ. ໂອ້ ພີ່ນ້ອງເອີຍ ໃຄແຕ່ມີລູກສາວໃຈດີເນາະ ກັບຄົນສູ້ຊີວິດ ລູກສາວຂອງໄອ້ແມ່ໄປໄດ້. ຂະໜາດເພິ່ນບໍ່ຮູ້ໜັງສື ເພິ່ນກໍໄປເຮັດງານໄກອີ່ຫຼີເນາະແມ່ເນາະ. ໂອ້ ໄດ້ເງິນໄດ້ຄຳແລ້ວກໍເມືອໃຫ້ອີ່ພໍ່ອີ່ແມ່ຊື້ເຂົ້າຊື້ນ້ຳພີ່ນ້ອງເອີຍ. ປາ ໜໍ່ໄມ້ກໍຂາວເນາະ. ສາວຫຍັງເຈົ້ານີ້? ຮະ? ແນວໃດຊື່ເຈົ້າ? ອາລວດ. ເອີ ສາວອາລວດເດີພີ່ນ້ອງ. ສ່ວນຜູ້ເອື້ອຍກໍຄືຊື່ສາວເຖິງ ສາວປວດ. ສາວປວດເອົາຜົວເລີຍບໍ່? ໂອ້ ສາວປວດຄືນ້ອງເຈົ້າອີກ. ໂອ້ ນ້ອງສາວອີກກໍເອົາຜົວອີກພີ່ນ້ອງ. ເອົາ ຊິແກງກິນບໍ່ນ້ອງ? ໂອ້ ພີ່ນ້ອງ ນ້ອງສາວເພິ່ນກໍຊິແກງກິນ ບັນຍາກາດຍາມຕອນທ່ຽງ. ນີ້ພີ່ນ້ອງ ເຮືອນຂອງນ້ອງ. ສ່ວນຜູ້ເອື້ອຍກໍກຳລັງຊິຕົ້ມໝໍ້ເດ້ ເພາະວ່າສ່ວນຜູ້ນ້ອງກໍກຳລັງຊິລ້າງໜໍ່ໄມ້ ເພິ່ນກໍຊິແກງພີ່ນ້ອງເອີຍ. ເພາະວ່າບໍ່ມີອາຫານກິນ ເພິ່ນຫາກໍມາແຕ່ວຽກແຕ່ງານພີ່ນ້ອງ. ເອົາຜົວກໍເຄີຍຊ່ອຍບໍ່ ໄອ້ແມ່ໄປເຮັດວຽກບໍ່? ບໍ່ ບໍ່ຊ່ອຍ ບໍ່ຊ່ອຍ. ມີແຕ່ສອງຄົນນີ້ຊ່ອຍ. ຜູ້ນີ້ຈັກປີລູກສາວໄອ້ແມ່ຜູ້ນີ້ນະ? ກໍຕັ້ງ 12 ປີບໍ່ ໄອ້ແມ່ ຮອດບໍ່? 12 ປີ. ໂອ້ ຜູ້ນັ້ນໄດ້ 11 ປີ ຜູ້ນັ້ນບໍ່? ຮະ? ໂອ້ ພີ່ນ້ອງເອີຍ ສ່ວນຜູ້ເອື້ອຍກໍ 12 ປີເນາະ. ແມ່ນບໍ່ໄອ້ແມ່? ສາວເຖິງ ອີ່ແມ່ເຈົ້າວ່າເຈົ້າອາຍຸ 12 ປີ ແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ນ້ອງເຈົ້າເດຈັກປີ? ສ່ວນນ້ອງກໍຮອດເນາະ 16 ເນາະ. ແມ່ນ ຄືຊິຮອດ 16 17 ເນາະ ປະມານເທົ່ານັ້ນພີ່ນ້ອງ. ສ່ວນນີ້ແມ່ເທົ່າໃດແມ່? ຈັກປີ? ໂອ້ ຕະດາງນັ້ນ 10 ປີນະ ກໍຕົກມັນຈິດລະບຸດ. ມັນຈິດກໍຄື 10 ປີເນາະ ມັນຈິດນະ. ໂອ້ ອີ່ແມ່ກໍອາຍຸ 10 ປີ. ແມ່ນ. ລູກສາວອາຍຸ 12 ປີ. ໂອ້ຍ ພີ່ນ້ອງເອີຍ ຕະຫຼົກຫຼາຍ ຕະຫຼົກຫຼາຍພີ່ນ້ອງ. ຜູ້ນ້ອງກໍເທົ່າໃດ? 11 ປີ. ບໍ່ ຜູ້ນ້ອງ 17 ປີ. ອີແມ່ 10 ປີ ຜູ້ເອື້ອຍ 12 ປີ. ໂອ້ຍ ອີແມ່ ແມ່ບໍ່ຈື່ປີເນາະ. ໂອ້ ເພາະວ່າລູກສາວກໍໃຫຍ່ແລ້ວເນາະ ອີແມ່ເນາະ. ລູກສາວກໍເປັນສາວແລ້ວ ແມ່ນໆ. ເພາະວ່າລຸ້ນສະໄໝແມ່ແຕ່ກີ້ບໍ່ໄດ້ຮຽນໜັງສືໄປແມ່. ໂອ້ ເວລາໃຫຍ່ແລ້ວກໍເອົາຜົວເລີຍ. ໂອ້ ພີ່ນ້ອງເອີຍ ສາວສອງເອື້ອຍນ້ອງ. ໂອ້ຍ ພີ່ນ້ອງ ຄົນສູ້ຊີວິດອີ່ຫຼີ ຊ່ວຍວຽກພໍ່ແມ່ພີ່ນ້ອງ. ອີພໍ່ກໍບໍ່ໄດ້ເຮັດ ເພິ່ນວ່າມີແຕ່ເຮົາກັບອີແມ່ລະເຮັດວຽກເຮັດງານພີ່ນ້ອງເອີຍ. ອີພໍ່ມີແຕ່ໄປຫາປາ ໄດ້ປາໂຕໜຶ່ງກໍກິນເບິດຜູ້ດຽວ. ກິນນອນ. ຄັນສາວເທິງສາວລວດຊິເອົາຜົວແລ້ວ ຜູ້ໃດຊິຊ່ອຍແມ່ເຮັດວຽກບັດນີ້? ກີກ່ອນກະລວກກິນ. ໂອ້ ລູກຊາຍອີກ. ລູກຊາຍກໍມີອີກ. ໂອ້ ນອນນຳເດ້ 10 ຄົນ ເປົ່ານຳຈິດ. ໂອ້ ຍັງ 10 ຄົນ. ຜູ້ໜຶ່ງເອົາຜົວແລ້ວ ຍັງເຫຼືອ 10. ໂອ້ ພີ່ນ້ອງເອີຍ ເຮືອນຊານເພິ່ນກໍປະມານສ່ຳນີ້ພີ່ນ້ອງ. ນາຍກຸມກໍເອົາໄອ້ຈານະຕະ ໂອ້ ກຸມກິນເນາະ ມີແຕ່ສາວເທິງເນາະໄປຫາເງິນເນາະ ຊື້ເຂົ້າພີ່ນ້ອງ. ອັນໄປຫາເງິນລະບໍ່ ໄປບໍ່ມີພຽງພໍ ບໍ່ພຽງພໍ ບໍ່ກຸ້ມກິນ. ໂອ້ ປາແດກກໍບໍ່ມີ ບໍ່ມີ ໃສ່ແຕ່ເກືອກັບແປ້ງນົວ ກິນເລີຍ ກິນເລີຍ. ໂອ້ ພີ່ນ້ອງເອີຍ ບໍ່ມີເງິນຊື້ເນາະ. ໂອ້ ເຂົ້າກໍໜ້ອຍໜຶ່ງນີ້ ນ້ອຍໆນີ້ ເຂົ້າຍັງເຫຼືອເທົ່ານັ້ນໄປແມ່. ນີ້ເຂົ້າໝົດອັນນີ້ແລ້ວ ໝົດນີ້ແຫຼະ 11 ຄົນກິນ. ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານເລີຍ ພີ່ນ້ອງ ລູກເອີຍ. ໂອ້ ໂດຍ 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 ໃຄແຕ່ມີນ້ອງສາວເພິ່ນ ເພິ່ນວ່າລູກສາວເພິ່ນສອງຄົນ ຜູ້ໃດມັກກະຕິດໜີ້ໄດ້ພີ່ນ້ອງເອີຍ ເພາະວ່າອີແມ່ເພິ່ນກໍໃຈດີເດ້. ມື້ນັ້ນບອມຕາບຖາມພໍ່ສາວເທິງ ສາວເທິງວ່າ ພໍ່ສາວເທິງວ່າ ລູກສາວຂ້ອຍສະບາຍ ຜູ້ໃດເອົານີ້ ຄະແນນວ່າຮັກດຽວໃຈດຽວ ລູກສາວຂ້ອຍກໍພໍ ຕິດໜີ້ໄດ້ຄ່າດອງ ເພິ່ນວ່າ. ຜັກແຕ້ວ ໃບ ຜັກແຕ້ວ ໝາກເຜັດ ໝາກເຜັດ ໃບໝາກເຜັດ. ໂອ້ ຊິຕຳໃສ່ກັບອີ່ຫຍັງນີ້ ກັບເຂົ້າສານບໍ່? ໂອ້ ຕຳໃຫ້ໝຸ່ນແລ້ວກໍຕ້ອງໃສ່ໂຕນີ້ເນາະ ບໍ່ມີປາແດກ ບໍ່ມີຜັກຂະແຍງເນາະແມ່ເນາະ. ໂອ້ ເພາະວ່າລູກສາວເພິ່ນກໍບໍ່ມີປາແດກ ກໍຄືຫຼັກໆ ຜັກຫອມຂອງເພິ່ນກໍຄືໃບໝາກເຜັດ ຊິມາຕຳກັບເຂົ້າສານເດ້ ຊິແກງພີ່ນ້ອງ ແກງໜໍ່ໄມ້ ບັນຍາກາດຍາມຕອນທ່ຽງ. ໂອ້ຍ ເຮືອນຊານເພິ່ນກໍປະມານສ່ຳນີ້ພີ່ນ້ອງເອີຍ ຢູ່ນຳກັນ 11 ຄົນ 10 ຄົນ ຍັງເຫຼືອ 10 ຄົນ ຜູ້ໜຶ່ງແມ່ນລູກສາວເພິ່ນກໍເອົາຜົວໄປແລ້ວພີ່ນ້ອງ. ເຫັນບໍ່ ເຮືອນຊານກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ປະມານສ່ຳນີ້ລະພີ່ນ້ອງ. ອັນນີ້ກໍບ່ອນເຂົາເຈົ້າເຮັດກິນເຮືອນຊານ. ປ້າ ພີ່ນ້ອງ ສາວລາວງາມແບບທຳມະຊາດ ສູດຂອງສາວລວດ ສາວລວດໄວ້ແມ່. ເພິ່ນເອົາໃບໝາກເຜັດກັບເຂົ້າສານຕຳເຂົ້າກັນ ບໍ່ມີຜັກຂະແຍງ ກະແຊບຢູ່ເນາະ ຄືກິນເນາະ. ແຊບ. ໂອ້ ພີ່ນ້ອງ ແຊບກໍກິນ. ສາວປວດເອົາຜົວແລ້ວເນາະ. ໂອ້ ພີ່ນ້ອງ ຊື່ຫຼົງໆລືມໆ ພີ່ນ້ອງເອີຍ ຊື່ຄືກັນ. ສ່ວນຜູ້ເອື້ອຍຈື່ຢູ່ພີ່ນ້ອງ ຊື່ສາວເທິງ. ສູດຂອງສາວລວດພີ່ນ້ອງ ນີ້ເພິ່ນເອົາໃບໝາກເຜັດຕຳກັບເຂົ້າສານ. ສາວລວດ ແນວໃດຊື່ເພຈເຈົ້າ? ທັກຫາເພິ່ນກໍສາມາດທັກຫາໄດ້ເດີພີ່ນ້ອງ ກໍຄືນ້ອງເທິງເດີ. ຄັນມີ FC ຢາກທັກຫາກໍທັກຫາໄດ້ເນາະ. ຄັນຢາກລົມກັບນ້ອງຕ້ອງສົ່ງສຽງເອົາ. ຂຽນພາສາລາວ ພາສາໄທບໍ່ເປັນເນາະ ມີແຕ່ສົ່ງສຽງກັບໂທຢ່າງດຽວເລີຍ. ໄວແມ່ ລູກສາວຂອງແມ່ທັງສອງຄົນນີ້ໂສດໝົດທັງສອງເລີຍບໍ່? ນີ້ຄັບ ແມ່ນຫຍັງນະ ປາບໍ່? ໂອ້ ອີພໍ່ ອີ ພໍ່ເພິ່ນວ່າ ມື້ວານນີ້ ມື້ຊືນນີ້ ພໍ່ເພິ່ນວ່າ ຜູ້ໃດມັກລູກສາວຂ້ອຍ ຂ້ອຍບໍ່ເອົາເງິນດອກ ຕິດໜີ້ໄດ້ ແມ່ນອີ່ຫຼີບໍ່ເອີຍ? ຮະ ເວົ້າແທ້ບໍ່? ຮະ ແນວໃດ? ທຸກຄົນ ແມ່ນຫຍັງອັນນີ້ນະ? ເຕົ້າບໍ່? ເຕົ້າ. ໂອ້ ໄດ້ສັດປ່າອີກໄດ໋ພີ່ນ້ອງ. ອີພໍ່ຂອງສາວເທິງເພິ່ນໄດ້ສັດປ່າອີກ ເພິ່ນໄດ້ເຕົ້າ ເພາະວ່າໝູ່ບ້ານຂອງນ້ອງກະ ເຕົ້າກໍໄດ້ໃຫ້ອຸ້ຍກິນແນະ ເພາະວ່າໝູ່ບ້ານຂອງນ້ອງກະຈະເປັນສັດຫຍັງຫຼາຍ ສັດປ່າເດ້ ເປັນອຸດົມສົມບູນຢູ່ພີ່ນ້ອງເຂດນີ້. ເພາະວ່າໝູ່ບ້ານຂອງນ້ອງກໍບໍ່ໄດ້ໃຊ້ຖ່ານ ໃຊ້ຟືນໄມ້ໃຫຍ່ໆ ທ່ອນຍາວໆ ພີ່ນ້ອງຊິມາດັງເດ້. ໂອ້ ບໍ່ມີຜັກເລີຍເນາະ. ສຸກແລ້ວ ສຸກແລ້ວພີ່ນ້ອງເອີຍ ແກງໜໍ່ໄມ້. ໂອ້ ເບິດໂຕນີ້ລະພີ່ນ້ອງ. ບັນຍາກາດຍາມຕອນທ່ຽງ ກິນແກງໜໍ່ໄມ້ ສ່ວນນ້ອງສາວເພິ່ນພຸ້ນນອນ ເມື່ອຍພີ່ນ້ອງ ພັກຜ່ອນ ຫາກໍມາແຕ່ວຽກແຕ່ງານ. ຕອນເຊົ້າບໍ່ໄດ້ກິນເຂົ້າເລີຍ ໄປເຮັດວຽກແຕ່ເຊົ້າ ເພາະວ່າກິນເຂົ້າແຕ່ຕອນທ່ຽງກັບຕອນແລງ ປະຢັດກິນເນາະ. ຄັນກິນຕອນເຊົ້າກໍກິນ ກໍສະແດງວ່າບໍ່ກຸ້ມກິນເນາະ ເພາະວ່າເຮືອນເຮົາບໍ່ມີເຂົ້າກິນບໍ່ນ້ອງ. ຊ່ອຍອີ່ແມ່ເຮັດວຽກເດີສາວເທິງເດີ ຄ່ອຍເຮັດຄ່ອຍໄປຫັ້ນລະ ບໍ່ມີເຂົ້າກິນກໍຢ່າ. ຫຼັງຈາກແກງໜໍ່ໄມ້ສຸກແລ້ວກໍຊິໜຶ້ງເຂົ້າເນາະສາວເທິງເນາະ. ໂອ້ຍ ພີ່ນ້ອງເອີຍ ສາວລາວຄົນນີ້ບໍ່ແມ່ນທຳມະດາເດີພີ່ນ້ອງ ຄົນສູ້ຊີວິດໃຈເກີນຮ້ອຍອີ່ຫຼີພີ່ນ້ອງ. ນີ້ ໜຶ້ງເຂົ້າອີກ ເຂົ້າກິນບໍ່ພໍພີ່ນ້ອງເອີຍ ມັນເບິດແລ້ວ. ຕອນແລງກະໄປອອກສວນຕໍ່ບໍ່ນ້ອງ? ບໍ່ ພັກເລີຍເນາະ. ໂອ້ ເພາະວ່ານ້ອງເມືອພັກກະມັນຊິຮອດ 1 ໂມງ 2 ໂມງເລີຍເນາະ ກໍເລີຍບໍ່ໄດ້ອອກອີກຕອນແລງ. ສ່ວນລູກສາວກະຊິໜຶ້ງເຂົ້ານຳແມ່ເນາະ. ສ່ວນອີ່ແມ່ກະຊິຕັກໜໍ່ໄມ້ ຫິວເຂົ້າແລ້ວ ບໍ່ກິນ ຍັງບໍ່ທັນກິນເຂົ້າເຊົ້າ. ໂອ້ ມາແຕ່ໄຮ່ພີ່ນ້ອງ ຄືຊິແຊບ ເພິ່ນກໍສຸກແລ້ວເດ້ ບໍ່ມີຜັກເລີຍ ໃສ່ແຕ່ໃບໝາກເຜັດ ເຂົ້າສານ. ເອົາ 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 ເຊີນແຊບ ເຊີນແຊບ. ເອົາ ເຊີນແຊບ ສາວເທິງ ເອີ້ນ FC ກິນເຂົ້ານຳກັນ. ກິນເຂົ້ານຳກັນເດີ. ກິນເຂົ້ານຳກັນເດີ FC. ເອີ ກິນເຂົ້ານຳກັນເດີ FC. ກິນອາຫານຫຍັງ? ກິນອາຫານໜໍ່ໄມ້ ແກງໜໍ່ໄມ້. ແກງໜໍ່ໄມ້. ໂອ້ ແກງໜໍ່ໄມ້. ສາວລວດບໍ່ໄດ້ເອີ້ນບໍ່ FC ບໍ່? ຮະ? ເອີ້ນແມ່ FC ນະແມ່. FC ຢາກກິນເຂົ້າແຮງຕອນນີ້ນະ. ເປັນຕາແຊບແຮງເນາະ. ປາ ພີ່ນ້ອງເອີຍ ເປັນຕາແຊບຫຼາຍເລີຍພີ່ນ້ອງເອີຍ. ບໍ່ ສາວເທິງ ສາວລວດ ອີ່ພໍ່ເຈົ້າຄືບໍ່ກິນນຳກັນ ເປັນຫຍັງ? ກິນແລ້ວ. ກິນແລ້ວບໍ່? ອັນນີ້ກະສ່ວນແຕ່ນ້ອງຫາກະມາແຕ່ໄຮ່ ກະເລີຍເອົາໜໍ່ໄມ້ ກະເລີຍເມືອແກງຢູ່ເຮືອນເນາະ. ເພາະວ່າອີ່ພໍ່ກິນແຕ່ເຊົ້າເລີຍເນາະ. ໂອ້ ພີ່ນ້ອງເອີຍ ເປັນຕາແຊບຫຼາຍເນາະ. ແມ່ນໆ ກິນເຂົ້າເຊົ້າເລີຍເດ້. ອໍ ໜຶ້ງໂມງກິນ ຜັກຂະແຍງກໍບໍ່ມີ ປາແດກກໍບໍ່ມີ ກິນແບບບ້ານໆເລີຍເນາະ. ໂອ້ ຊື້ກໍບໍ່ມີເງິນ. ຫຼັກໆທີ່ສຸດ ຜັກກໍຄືມີແຕ່ໃບໝາກເຜັດ. ເອີ ຕຳໃສ່ກັບເຂົ້າສານພີ່ນ້ອງ. ອາລົມດີພີ່ນ້ອງ ມີຄວາມສຸກເຮືອນຫຼັງນີ້ພີ່ນ້ອງເອີຍ. ຂະໜາດບໍ່ມີເຂົ້າກິນ ເພາະວ່າເຮືອນຂອງນ້ອງມັນທຸກອີ່ຫຼີພີ່ນ້ອງ ກໍມີຄວາມສຸກພີ່ນ້ອງເອີຍ. ເຫັນບໍ່ ຫຼັກໆທີ່ສຸດຫາເງິນຫາຄຳກໍຄືຜູ້ນີ້ພີ່ນ້ອງ ສາວເທິງ ຜູ້ເອື້ອຍເນາະ. ແມ່ນ ຫາເງິນຫາຄຳຊື້ເຂົ້າ. ໂອ້ ແຊບຄັກເນາະ ກິນຕອນທ່ຽງເນາະ. ແຊບຫຼາຍ ແຊບຫຼາຍ ເປັນໜ້າສົງສານເລີຍພີ່ນ້ອງ ສອງອ້າຍນ້ອງສາວລາວ ຊາວເຜົ່າມົ້ງກອງພີ່ນ້ອງເອີຍ. ຍັງໂສດໝົດທັງສອງ ອ້າຍແມ່ວ່າພີ່ນ້ອງ ຖ້າຜູ້ໃດມັກກະມາຫາໄດ້ ຕິດໜີ້ໄດ້ຄ່າດອງ. ໂອ້ຍ ພີ່ນ້ອງເອີຍ ຮະ ກິນເບິດເລີຍບໍ່ສາມຄົນ? ໝົດ. ໂອ້ ຈົນເບິດພີ່ນ້ອງເອີຍ ເພິ່ນຫິວເຂົ້າຫິວນ້ຳພີ່ນ້ອງ ເຫຼືອແຕ່ໝໍ້ພີ່ນ້ອງເອີຍ. ນີ້ເຫັນບໍ່ ອາຫານກໍເບິດພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ເປັນໜ້າສົງສານເລີຍ ເພາະວ່າບໍ່ມີເຂົ້າກິນກໍເລີຍກິນໜໍ່ໄມ້ຫຼາຍໜ້ອຍແມ່ເນາະ. ໂອ້ ກິນຕອນທ່ຽງນີ້ກໍແຊບພີ່ນ້ອງ. ສາວລວດບໍ່ປາກບໍ່ເວົ້າເລີຍ ເປັນຫຍັງສາວເທິງ? ລາວຄິດຮອດຜູ້ບ່າວບໍ່ ຫຼືວ່າເວົ້າລາວບໍ່ເປັນ? ເວົ້າລາວບໍ່ເປັນ. ລາວເວົ້າບໍ່ເປັນ ເວົ້າແລ້ວຢ້ານບໍ່ຖືກ. ມີແຕ່ຍິ້ມເນາະ. ເອີ ມີແຕ່ຍິ້ມພີ່ນ້ອງເອີຍ. ຄັນເອົາຜົວແລ້ວນີ້ມີແຕ່ຍິ້ມກັບຍິ້ມເນາະ. ເປັນຈັ່ງໃດສາວເທິງສາວລວດ ມື້ນີ້ກິນເຂົ້າກິນນ້ຳ ກິນແຊບຫຼາຍບໍ່? ແຊບ ແຊບຫຼາຍເນາະ. ຈົນເບິດໜໍ່ໄມ້ໝໍ້ໜຶ່ງພີ່ນ້ອງເອີຍ ເຂົ້າກໍເບິດ. ເອີ ຕອນແລງກະມີແຕ່ໜຶ້ງຕໍ່ອີກເນາະ. ໂອ້ ເພາະວ່າຕອນແລງນີ້ກິນຈັກໂມງເນາະ ກິນເຂົ້າ? ປະມານ 6 ໂມງແລງອີກ. ກິນເບິດທັງຄອບຄົວເລີຍເນາະ. ໂອ້ ເພາະວ່າຕອນທ່ຽງນີ້ ເພາະວ່ານ້ອງກໍຍັງບໍ່ທັນກິນເຂົ້າເຊົ້າເນາະ ກໍເລີຍກິນແຕ່ຕອນທ່ຽງພີ່ນ້ອງ. ເປັນຈັ່ງໃດຖານະ ຍັງໂສດແທ້ບໍ່ນ້ອງ? ໂສດແທ້. ຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ສ່ວນຜູ້ນ້ອງເດ ເປັນຈັ່ງໃດ? ໂສດແທ້ບໍ່ນ້ອງ? ໂສດ. ໂສດ. ຖ້າຢາກມີຄົນຈີບກໍຈີບໄດ້ເນາະ. ຈີບໄດ້ພີ່ນ້ອງເອີຍ. ຄ່າດອງໄອ້ແມ່ກໍເວົ້າແລ້ວພີ່ນ້ອງ ຕິດໜີ້ໄດ້. ຫຍອກກັນ ຫຍອກກັນພີ່ນ້ອງເອີຍ. ເພາະວ່າເຮືອນຊານຂອງເພິ່ນກໍປະມານສ່ຳນີ້ລະພີ່ນ້ອງ. ແລ້ວໄດ້ຊື່ເພຈຂອງນ້ອງໂສດໆເນາະ. ໂອ້ ເພາະວ່າຜູ້ນີ້ເດ້ ຊື່ວ່ານ້ອງລວດເນາະ ນ້ອງລວດເນາະ ຊື່ເພຈເຈົ້າເນາະ. ພາສາລາວເບິດພີ່ນ້ອງເອີຍ. ຜູ້ໃດຢາກທັກກໍສາມາດທັກຫາໄດ້ເດີພີ່ນ້ອງ. ເພາະວ່າບ່າວຕາກໍມາຢ້ຽມຢາມສາວເທິງ ສາວລວດ ສອງອ້າຍນ້ອງສາວລາວເຜົ່າມັງກອງ ກໍປະມານສ່ຳນີ້ລະພີ່ນ້ອງ. ອັບເດດວິຖີຊີວິດສອງອ້າຍນ້ອງ. ເຮືອນຂອງນ້ອງກໍບໍ່ມີເຂົ້າກິນພີ່ນ້ອງເອີຍ ຢູ່ນຳກັນ 10 ຄົນພີ່ນ້ອງ. ເພາະວ່າປົກກະຕິ 11 ຄົນ ສ່ວນນ້ອງສາວເພິ່ນທີສາມກໍເອົາຜົວແລ້ວ ຄ່າດອງບໍ່ມີເລີຍພີ່ນ້ອງ ເງິນຄຳ. ຈັ່ງໃດບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າມາພົບພໍ້ກັນໃໝ່. ຂໍກ່າວຄຳວ່າລາຕີສະຫວັດ ບາຍບາຍ. ບາຍບາຍ ບາຍບາຍ ນາຍສາວລວດ. ບາຍ ບາຍບາຍ. ໂອ້ຍ ພີ່ນ້ອງເອີຍ ງາມແບບທຳມະຊາດເລີຍ ສອງອ້າຍນ້ອງ. ໄປປະກັນເດີຄັບ ທຸກໆຄົນຄັບ. ພີ່ນ້ອງ ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກໍມາອັບເດດວິຖີຊີວິດສອງອ້າຍນ້ອງ ຫຼືວ່າສາວລວດ ສາວເທິງ ເຮືອນຊານຂອງເພິ່ນປະມານສ່ຳນີ້ພີ່ນ້ອງ. ແຕ່ສາວເທິງກໍໃຈເກີນຮ້ອຍອີ່ຫຼີພີ່ນ້ອງ ຄົນສູ້ຊີວິດເດ້ ຫາເງິນຫາຄຳກໍມີແຕ່ລາວຜູ້ດຽວ. ຂະໜາດບໍ່ໄດ້ຮູ້ໜັງສືກໍເພິ່ນໄປຮັບຈ້າງພຸ້ນລະພີ່ນ້ອງ ຮອດນະຄອນຫຼວງວຽງຈັນພີ່ນ້ອງເອີຍ. ຕອນນີ້ກໍບໍ່ມີໃຜເຮັດວຽກເຮັດງານຢູ່ໃນເຮືອນໃນຊານ ມີແຕ່ນ້ອງສາວເພິ່ນກໍເລີຍກັບຊ່ວຍວຽກອີ່ແມ່ພີ່ນ້ອງ. ມື້ນີ້ ໂອ້ຍ ພີ່ນ້ອງ ຄັ້ງແລກໃນຊີວິດເລີຍທີ່ເຫັນສາວລາວຂະຫຍັນຫຼາຍພີ່ນ້ອງ. ຫຼັງຈາກມາແຕ່ໄຮ່ແຕ່ສວນກໍເອົາໜໍ່ໄມ້ເມືອເຮືອນເມືອຊານແກງກິນພີ່ນ້ອງ ກັບອີ່ແມ່ພີ່ນ້ອງເອີຍ. ເປັນໜ້າສົງສານເລີຍພີ່ນ້ອງ. ຖ້າຜູ້ໃດຢາກມັກທັກຫາເພິ່ນກໍສາມາດທັກຫາໄດ້ພີ່ນ້ອງ. ລູກສາວເພິ່ນກໍຍັງໂສດສອງຄົນ ເພິ່ນກໍເປີດໃຈພີ່ນ້ອງ. ຈັ່ງໃດບ່າວຕາກໍຊິກັບເຮືອນກັບຊານກ່ອນພີ່ນ້ອງ ເພາະວ່າບ່າວຕາເດີນທາງມານີ້ກໍ 60 ປາຍກິໂລພີ່ນ້ອງ ເດີນທາງມາສອງຄົນກັບທີມງານເຮົາບ່າວວົງພີ່ນ້ອງ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າມາພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ບາຍບາຍ.